ບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ແຖວເສັ້ນທາງໄປໂຮງໝໍແມ່ແລະເດັກເນາະ ແຖວນີ້. ມື້ນີ້ກໍຊິອອກໄປວັງວຽງທຸກຄົນ, ຊິຂີ່ລົດໄຟຟ້າໄປວັງວຽງມື້ນີ້. ກໍຊິພາທຸກຄົນເບິ່ງຊົມວິວເສັ້ນທາງໄປເນາະ. ຊິລອງຂີ່ລົດໄຟຟ້າໄປ, ລົດຄັນນີ້ກໍແລ່ນໄດ້ຢູ່ປະມານ ສາກເຕັມໄດ້ປະມານ 85 ຫາ 90 ຫຼັກ. ເຮົາກໍຊິໄປແວ່ນອນຢູ່ໂພນໂຮງ, ໄປແວ່ນອນສາກຢູ່ໂພນໂຮງທຸກຄົນ, ເພາະວ່າວັງວຽງຈາກນີ້ໄປກໍປະມານ 160 170 ຫຼັກນີ້ເນາະ. ເຮົາກໍຊິໄປໂພນໂຮງ ກໍຖືວ່າເຄິ່ງທາງ. ຕອນນີ້ເຮົາກໍມາຮອດແຖວທາງຫຼັງໂຮງໝໍແມ່ແລະເດັກ, ເຮົາຊິຕັດອອກໄປໜອງບຶກ ແລ້ວກໍອອກໄປໃສ່ເສັ້ນທາງເລກທີ 13 ເໜືອ. ບໍ່ໄດ້ມາທາງນີ້ໂດນທຸກຄົນ. ໂອ້ ວັດອັນນີ້ໃຫຍ່ແທ້. ໜອງພະຍາບໍ່ແຖວນີ້? ໜອງບຶກ ຈັ່ງໃດນີ້? ບໍ່ຈື່ບ້ານ. ດຽວຄ່ອຍເບິ່ງເສັ້ນທາງໄປນຳກັນທຸກຄົນ, ໃຫ້ທຸກຄົນໄດ້ເບິ່ງຫຼັກ 52 ສຳລັບໃນຄລິບນີ້. ຕອນນີ້ເຮົາກະຕັດອອກມາໃສ່ເສັ້ນທາງທີ່ໜອງບຶກເນາະ, ເປັນເສັ້ນທາງທີ່ຕັດອອກໄປໃສ່ເສັ້ນທາງ 450 ປີ ກັບເສັ້ນທາງດ່ວນ. ເສັ້ນທາງ ເຮົາກໍຊິລ້ຽວຊ້າຍລົງນີ້. ດຽວເບິ່ງໄປນຳກັນທຸກຄົນ, ວິວເສັ້ນທາງ ໄປເບິ່ງເປັນບາງສ່ວນ. ຕອນນີ້ກໍເວລາ 3 ໂມງເຄິ່ງແລ້ວທຸກຄົນ, 3 ໂມງເຄິ່ງເນາະ. ກະວ່າຊິໄປໃຫ້ມັນຮອດຫຼັກ 52 ຢູ່ 4 ໂມງເຄິ່ງ, ກະຊິໄປແວ່ນອນຢູ່ໂພນໂຮງ. ທົດລອງໄປ ລົດຄັນນີ້ມັນຊິຮອດຫຼືບໍ່ ຕິດຕາມເບິ່ງນຳກັນ. ຊິຕາຍກາງທາງບໍ່ ຫຼືຈັ່ງໃດ? ເພາະວ່າເຫັນເສັ້ນທາງທີ່ເຂົາເຈົ້າຣີວິວກໍຖືວ່າຍາກພໍແລ້ວເນາະ. ດຽວໄປເບິ່ງນຳກັນທຸກຄົນ, ກໍຊິຕັດໃຫ້ເບິ່ງເປັນໄລຍະໆຂອງການເດີນທາງເນາະ ສຳລັບໃນຄລິບນີ້. ຕອນນີ້ເຮົາກໍມາຮອດທີ່ສີ່ແຍກໜອງບຶກເນາະ, ສີ່ແຍກທີ່ວ່າຊິເຂົ້າໄປທາງດ່ວນວຽງຈັນວັງວຽງ, ແລ້ວເຮົາກໍຊິລ້ຽວຂວາອອກທາງເລກທີ 13 ເໜືອທຸກຄົນ. ເປັນ ດຽວຖ້າເບິ່ງປ້າຍບອກເນາະ, ຈາກນີ້ໄປໂພນໂຮງຈັກກິໂລ? ໂອ້ ວັງວຽງ 141 ຈາກນີ້ໄປທຸກຄົນ. ຈາກນີ້ 141 ກໍສະເລ່ຍຢູ່ປະມານ 70 ກວ່າຫຼັກເນາະ, ເຄິ່ງທາງ. ເມືອໂພນໂຮງອີກ 70 ຫຼັກ. ໂພນໂຮງ 58 ທຸກຄົນ. ເບິ່ງລົດເຮົາຊິຮອດບໍ່? 58 ກິໂລ. ນີ້ເຮົາແລ່ນມາກໍ 20 ແລ້ວ. ກໍຊິຖ່າຍໃຫ້ທຸກຄົນເບິ່ງເປັນໄລຍະໆເນາະ. ອີກ 57 58 ກິໂລ ໂພນໂຮງ. ເຮົາກໍຊິແວ່ນອນຢູ່ໂພນໂຮງມື້ນີ້ ທົດລອງລົດໄຟຟ້າເບິ່ງ. ຄຸ້ມບໍ່? ແຕ່ເຮົາກໍກຽມອຸປະກອນຫຼາຍຢ່າງໄປເພື່ອກໍລະນີສຸກເສີນ. ຕອນນີ້ເຮົາຮອດຢູ່ແຖວສີເກີດເນາະ ກໍຖ່າຍໃຫ້ທຸກຄົນໄດ້ເບິ່ງແຖວນີ້ເລີຍ. ບໍ່ຄ່ອຍໄດ້ອອກມາ ແຖວນີ້ກໍໄກຈາກບ່ອນເຮົາຢູ່ແດ່. ຕອນນີ້ເຮົາກໍມາຮອດເສັ້ນທາງແຍກ ຖ້າລ້ຽວຂວາກໍອອກໄປ ລົງໄປທ່າງ່ອນທຸກຄົນ. ເຮົາຊິໄປຊື້ ເຂດເມືອງນາຊາຍທອງບ່ອນນີ້ ນາຊາຍທອງ ນະຄອນຫຼວງວຽງຈັນ. ຊ້າຍມືເປັນປ້ຳ ປຕທ ນາຊາຍທອງ. ລົດໄຟຟ້ານີ້ ປະເພດລົດໃຫຍ່ນີ້ ລົດໄອຄາທຸກຄົນ ຢູ່ວຽງຈັນໃຊ້ຫຼາຍສຸດ ໜ້າຈະບໍ່ຕ່ຳກວ່າ 400-500 ຄັນ. ໂອ້ ການຂົນຍຸດໂທປະກອນນະ ປືນໃຫຍ່. ໂອ້ ລົດທະຫານ ຂົນປືນໃຫຍ່ ສອງສາມກະບອກເນາະ. ເປັນຂອງດີ ເປັນຂອງແທ້. ແຕ່ແນ່ເນາະ ຂາໄປເຮົາລົງຄ້ອຍໄປ. ໄປໃຫ້ມັນໄດ້ປະມານ 40 ກິໂລເນາະທຸກຄົນ. ເຮົາກໍຊິພັກລົດໜ້ອຍໜຶ່ງ ປະມານຈັກ 20 ນາທີ ແລ້ວຈັ່ງໄປຕໍ່ອີກ. ບໍ່ຢາກຝືນລົດຫຼາຍ ຄ່ອຍໄປຊິວໆເນາະ ຂີ່ລົດໄຟຟ້າ. ເຮົາກໍເອົາເງິນນ້ຳມັນເປັນເງິນຄ່າບ້ານພັກເນາະ. ສະບາຍ ບາດຄັນເຮົາຮອດວັງວຽງ ເຮົາກໍມີລົດຂີ່ເລາະໃນຕົວເມືອງວັງວຽງນະທຸກຄົນ. ໄດ້ລອງຂີ່ເປັນລົດໄຟຟ້າໄປ. ຕອນນີ້ເຮົາກໍຂີ່ມາຈາກຫ້ອງນີ້ກໍພໍດີ 30 ຫຼັກແລ້ວ 30 ກິໂລແມັດແລ້ວ. ເສັ້ນທາງນີ້ລົດບັນທຸກທ່ຽວຫຼາຍ. ແຕ່ວ່າໄຄແນ່ ແຕ່ຫຼັງຈາກມີເສັ້ນທາງດ່ວນແລ້ວ ເຂົາເຈົ້າບາງຄົນກໍໄປທ່ຽວເສັ້ນທາງດ່ວນ ເຮັດໃຫ້ເສັ້ນທາງນີ້ບໍ່ແອອັດປານໃດ. ບໍ່ຊັ້ນນີ້ ໂອ້ ທ່ຽວຍາກຂະໜາດໃດ. ເອົາເບິ່ງກັນໄປເປັນຊ່ວງເປັນຊ່ວງທຸກຄົນ. ດຽວໄປເບິ່ງກັນຢູ່ແຖວຫຼັກ 52 ບັດນີ້. ໃກ້ອີໄລມາໜ້ອຍໜຶ່ງ ແຖວອີໄລນາຄາແຫຼະທຸກຄົນ. ວັດນີ້ພະຍານາກງາມເດ້ ທາງເຂົ້າເຂົາເຈົ້າເຮັດ ປ່ອຍເນາະບ່ອນນີ້. ລົດ ເພິ່ນລົດ ມີແຕ່ລົດພ່ວງແລ່ນ. ດຽວນີ້ແຄ່ນີ້ສະດວກສະບາຍ ດຽວນີ້ລ້ຽວລົດ ມີໄຟເຍືອງທາງ ມີປ້າຍບອກທາງ ຂີ່ກາງຄືນກໍສະບາຍເຊັ່ນ. ໄປກັນຕໍ່ທຸກຄົນ. ຮອດຂົວລົດໄຟລາວຈີນແຖວອີໄລນາຄາທຸກຄົນ. ຕອນນີ້ເຮົາກໍແລ່ນມາ 39 ຫຼັກແລ້ວທຸກຄົນ. າຈຸດພັກລົດກ່ອນຈັກ 10-20 ນາທີເນາະ, ພັກໃຫ້ມໍເຕີມັນເຢັນໜ້ອຍໜຶ່ງ ຈັ່ງໄປຕໍ່. ໄປແບບຖະໜອມຖະໜອມ ເຮົາບໍ່ເລັ່ງບໍ່ຟ້າວປານໃດ. ອາກາດກະດີມື້ນີ້ ບໍ່ຮ້ອນບໍ່ໜາວ ພໍດີຂີ່ລົດຊ່ຳນີ້. ຫ້ວຍນ້ຳເຢັນທຸກຄົນ ຕອນນີ້ ຫ້ວຍນ້ຳເຢັນ ເມືອງນາຊາຍທອງ. ຈຸດນີ້ກໍເປັນບ່ອນທາງມ້າລາຍຂ້າມທາງ. ບ່ອນນີ້ກໍມີທັງຕະຫຼາດ ແລ້ວກໍໂຮງງານ ເຂດນ້ຳເຢັນ. ໂອ້ ບໍ່ໄດ້ມາເສັ້ນນີ້ດົນເລີຍທຸກຄົນ ເກືອບປີ ຕັ້ງແຕ່ພຸ້ນລະ ແຕ່ກ່ອນ ແຕ່ບໍ່ໄດ້ໄປຮັບແອນນາ ກໍບໍ່ຄ່ອຍໄດ້ມາເສັ້ນທາງ. ດຽວເຮົາກໍຊິໄປພັກລົດຢູ່ວັດເນາະ ນ້ຳເຢັນ ນ້ຳຫຸມ. ລ້ຽວຊ້າຍມືນີ້ກໍເຂົ້າໄປນ້ຳຫຸມ ໄປເຂດເຂື່ອນນ້ຳຫຸມ. ເດັກນ້ອຍເລີກຮຽນແລ້ວ ແອນນາເລີກຮຽນແລ້ວບໍ່ເດ້ນີ້. ເຮົາໄປກໍຊິໄປແວ່ແອນນາເລີຍ. ຕອນນີ້ເຮົາກໍຮອດນາຄາທຸກຄົນ ໄລ່ນາຄາເນາະ. ໜ້າຈະອີກປະມານ 25 ກິໂລເນາະ ຮອດໂພນໂຮງ. ນີ້ເຮົາສະເລ່ຍເບິ່ງ ຕອນນີ້ເຮົາຮອດໂພນມ່ວງ. ໂພນໂຮງ ຮ່ອງງົວ ແຕ່ວ່າໃນເຂດນີ້ກໍຢູ່ໃນເຂດເມືອງໂພນໂຮງແຫຼະທຸກຄົນ. ຕອນນີ້ກໍເປັນຊ່ວງເວລາທີ່ນັກຮຽນເລີກຮຽນທຸກຄົນ 4 ໂມງປາຍໆໜ້ອຍໜຶ່ງລະ. ຕອນນີ້ເຮົາກໍຂີ່ລົດມາໄດ້ 47 ກິໂລແລ້ວເນາະ ບໍ່ທັນພັກ ຊິຖ້າໄປພັກຢູ່ວັດບາດດຽວເລີຍ ປະມານ 4-5 ກິໂລ. ເຢັນດີບ່ອນນີ້ ບ່ອນນີ້ກໍມີໂຄງການກໍ່ສ້າງຫຍັງເດ້ນີ້ ຕະຫຼາດບໍ່ ຫຼືຈັ່ງໃດ? ບ່ອນນີ້ຮົ່ມເຢັນດີທຸກຄົນ. ເຂດວັດ ໂຕນີ້ກໍເປັນອີກຕະຫຼາດໜຶ່ງ ຕະຫຼາດເກີດໃໝ່. ຕະຫຼາດນ້ຳຊວງ. ນາງາ ບ້ານນາງາທຸກຄົນ ກ່ອນ 50 ກິໂລ 51 ກິໂລ ເຮົາຂີ່ມາຈາກຫ້ອງຕອນນີ້ ແຕ່ວ່າເຂັມໄມລ໌ຂອງລົດຄັນນີ້ກໍຊິໜ້ອຍກວ່າກິໂລຕົວຈິງຢູ່ໜ້ອຍໜຶ່ງ ປະມານຢູ່ 2-3 ກິໂລນີ້ລະ. ນີ້ເຮົາຊິມາແວ່ວັດນີ້ທຸກຄົນ ອີກ 1 ກິໂລກໍຊິເປັນທາງແວ່ເຂົ້າລົດໄຟລາວຈີນ ບໍ່ແມ່ນ ທາງດ່ວນເນາະ ທາງດ່ວນລາວຈີນ. ດຽວເຮົາຊິມາແວ່ເບິ່ງວັດນີ້ເນາະ. ໂອ້ ປີນີ້ບໍ່ມີຮັງເຜິ້ງ ແຕ່ລະປີມີຮັງເຜິ້ງທຸກຄົນ. ວ່າເພິ່ນໄປໃສເບິດວະ ຄືວ່າເສົ້າໝອງແທ້ຊ່ວງວັດນີ້. ເບິ່ງທຸກຄົນ ໝາກຫຍັງເດ ໝາກໃຫຍ່ຂະໜາດ. ໂອ້ ເນາະ ແຕ່ກ່ອນຈະມີຮັງເຜິ້ງຫຼາຍ. ໂອ້ ຕອນນີ້ກໍຍັງມີຢູ່ທຸກຄົນ ມີຮັງເຜິ້ງຢູ່ສອງສາມຮັງ. ຕອນເຮົາມາຕອນນັ້ນ 10 ປາຍຮັງ 15 ຮັງ ມາຫວ່າງ 3-4 ປີກ່ອນ. ແວ່ໄຫວ້ພະຢູ່ນີ້ທຸກຄົນ. ເຮົາມາແຕ່ລະເທື່ອ ເຮົາກໍສ່ວນຫຼາຍກໍມີ 5 ມີ 10 ພັນ ເຮົາກໍປ້ອນເນາະ ປ້ອນໃຫ້ຕູ້ບໍລິຈາກ. ເຮົາກໍປ້ອນມີ 9000 ເນາະ ປ້ອນໃຫ້ເພິ່ນ 9000. ໄປຕໍ່ກັນທຸກຄົນ. ຕອນນີ້ຄູບາເພິ່ນຕີກອງລະ ຕອນນີ້ 4 ໂມງ 4 ໂມງ 18 ນາທີທຸກຄົນ 4 ໂມງແລງເນາະ. ດຽວເຮົາກໍຊິອອກໄປຕໍ່ລະບັດນີ້. ໂອ້ ຊິຮອດໂພນໂຮງຫຼືບໍ່? ຈາກແຜນທີ່ນີ້ອີກ 35 ກິໂລຮອດໂພນໂຮງ. ຮອດຫຼືບໍ່ແບັດເຮົານີ້? ໜ້າຈະປະເມີນຢູ່ໄດ້ ຍັງໄດ້ຢູ່ 30 ກິໂລນີ້. ຕອນນີ້ເຮົາກໍຮອດແຖວເຂດຕະຫຼາດຫຼັກ 52 ທຸກຄົນ. ນີ້ເນາະ ຂ້ອນຂ້າງວ່າມີຄວາມເປັນເມືອງສູງ ໃນເຂດຫຼັກ 52. ນີ້ເນາະ ຂວາມືນີ້ເປັນຕະຫຼາດຫຼັກ 52 ພີ່ນ້ອງຊາວເຜົ່າມົ້ງຢູ່ຫຼາຍ. ຕອນນີ້ກໍເວລາ 4 ໂມງເຄິ່ງ ເຂດຫຼັກ 52. ມີທຸກຢ່າງເນາະທຸກຄົນ ຕະຫຼາດກໍໃຫຍ່ ມີທະນາຄານທຸກທະນາຄານເລີຍ ທະນາຄານການຄ້າພັດທະນາລາວ ຂົນສົ່ງຕ່າງໆ ອະນຸສິດ ຮຸ່ງອະລຸນ ຄົບ. ນີ້ກໍເປັນການຄ້າຕ່າງປະເທດລາວ. ໂອ້ ຕອນນີ້ກໍມີການຂາຍຊຸດກິນຈຽງແລ້ວເດ້. ກິນທ່ຽງແລ້ວທຸກຄົນ ນີ້ເນາະ ຢູ່ຊ້າຍມືເຮົາ. ພໍດີມື້ກັບຈາກວັງວຽງເນາະ ຊິພາທຸກຄົນມາແວ່ຊົມບຸນກິນທ່ຽງ ມາເບິ່ງສາວມົ້ງ ງາມເດ້ສາວມົ້ງ. ອ້າວ ແບັດເຮົາໄປເຫຼືອຂີດດຽວຕອນນີ້ ພໍດີຊິຮອດແອນນາເນາະ ພໍດີໄປສາກນຳແອນນາເລີຍ. ໂອ້ຍ ພໍດີໄດ້ຢູ່ 75 ກິໂລ 76 ກິໂລ ແບັດນີ້ ຖືວ່າດຣອບລົງຫຼາຍ ແຕ່ກ່ອນໄດ້ 90 ໃຊ້ມາປີໜຶ່ງ ປີປາຍເນາະ ລົດເຮົາກະຖືວ່າຄຸ້ມເນາະ ຄັນຊິເວົ້າກະ ສ່ຳນີ້ກະ ໄປກັນຕໍ່ທຸກຄົນ. ໄປສາກຢູ່ເຮືອນແມ່ຕູ້ແອນນາພຸ້ນລະ ບາດນີ້. ໂອ້ ແຖວນີ້ກໍຫົນທາງ ມີໄຟຍາງທາງເບິດ. ເສຍດາຍແຕ່ມັນເປັນໂຊລາເຊວເນາະ ເວລາເພແລ້ວກະ ສ່ວນຫຼາຍມັນບໍ່ໄດ້ຖືກການແປງຄືນນະ ກໍມັນ ໄປກັນຕໍ່ທຸກຄົນ. ບາງທີກະແວ່ແອນນາເນາະ ແວ່ແອນນາຢູ່ຫຼັກ 52. ນີ້ເຮົາກະອອກໄປຕໍ່ ຕອນນີ້ກະໜ້າຈະປະມານ 6 ໂມງລະ ແວ່ແອນນາປະມານຊົ່ວໂມງໜຶ່ງ ຊົ່ວໂມງປາຍ. ນີ້ເຮົາກໍຊິໄປຕໍ່ ໄປຫາບ່ອນພັກຢູ່ແຖວໂພນໂຮງພຸ້ນລະ ຢູ່ໃນເຂດໃນເມືອງ. ພໍດີສາກເຕັມ ມື້ອື່ນເຮົາກໍອອກຈາກນັ້ນເນາະ. ຈາກທີ່ເຮົາເບິ່ງຈາກນີ້ໄປເນາະ ຫາວັງວຽງມີແຕ່ 60 ປາຍກວ່າຫຼັກ 67 ຫຼັກ. ດຽວໄປເບິ່ງກັນວ່າເຮົາຊິໄດ້ບ່ອນພັກຢູ່ໃສ ເບິ່ງກັນທຸກຄົນ. ເຊເວັ່ນສາຂາແລກຂອງເມືອງໂພນໂຮງແຫຼະທຸກຄົນ ຢູ່ບ່ອນໃກ້ກັບທາງເຂົ້າໄປທາງດ່ວນເນາະ. ດຽວເຮົາຊິເຂົ້າໄປນັ່ງຫຼິ້ນຢູ່ເຊເວັ່ນກ່ອນ. ໂອ້ ມີບ່ອນນັ່ງພ້ອມຢູ່ນີ້ກະ ໄປຫາແນວກິນກ່ອນບາດນີ້ ກ່ອນ ຊິມາໄປຫາບ່ອນພັກ. ຢູ່ທີ່ເມືອງໂພນໂຮງທຸກຄົນ ຖາມເຂົາເຈົ້າເມື່ອກີ້ວ່າມີບ້ານພັກໃກ້ໆແຖວນີ້ບໍ່ ເຂົາເຈົ້າມີເນາະ ບ້ານພັກມານິຍົມເນາະ. ບັນຍາກາດເມືອງໂພນໂຮງຍາມຄ່ຳຄືນ ໄປຊອກຫາບ່ອນພັກກ່ອນ. ນີ້ກໍຖືວ່າຢູ່ຈຸດຕົວເມືອງເນາະ ໃຈກາງເມືອງຂອງເມືອງໂພນໂຮງທຸກຄົນ. ເຮົາຜ່ານວົງວຽນມາເມື່ອກີ້ ເຮົາກໍຊິຫາບ່ອນພັກ. ແບັດກໍຍັງຂີດດຽວ ຍັງແລ່ນໄດ້ຢູ່ປະມານ 4-5 ຫຼັກນີ້ແຫຼະ ຄັນແລ່ນ. ດຽວກໍພັກຢູ່ນີ້ເນາະ ມື້ອື່ນກໍອອກເດີນທາງຕໍ່. ເປີດປະສົບການໃໝ່. ບໍ່ໄດ້ທ່ຽວຄົນດຽວ ແບບໄປຂີ່ລົດໄປແບບນີ້ຈັກເທື່ອ ລອງໄປເບິ່ງ. ຊອກຫາພັກກ່ອນ. ແຖວນີ້ ແຖວນີ້ໜ້າຈະແມ່ນຕະຫຼາດຄິວລົດ. ນີ້ຄືຖືບ່ອນ ເຮືອນພັກທະວີໄຊ ດຽວເຂົ້າໄປເບິ່ງ. ໂອ້ ຊ້າຍມື ເຮືອນພັກທະວີໄຊ ເຂົ້າໄປ 100 ແມັດ. ຄືມືດແທ້ເນາະ. ໄປ ເຂົ້າໄປນີ້ 100 ແມັດທຸກຄົນ. ໂອ້ ຂຶ້ນເຂົາ. ຊອກຫ້ອງບໍ່ເຈົ້າ? ໂດຍ ມີຫ້ອງບໍ່? ຫ້ອງເຕັມແລ້ວເຈົ້າ. ເຕັມບໍ່? ໂດຍ. ຢູ່ແຖວນີ້ມີບ່ອນໃດໃກ້ໆນີ້? ອອກທາງໃຫຍ່ແລ້ວຂຶ້ນເໜືອອີກ 200-300 ແມັດ. ອໍ ຂຶ້ນ ເທິງ ດຽວກັນນີ້ແຫຼະ. ຂຶ້ນພູໜ້ອຍໜຶ່ງ. ໂດຍໆ ຂອບໃຈ. ແບັດລົດບໍ່ຫຼາຍກໍຢາກຫາບ່ອນໃກ້ໆ. ລອງ ລອງດູ ຂຶ້ນພູນະ ລອງ. ໂດຍໆ ຂອບໃຈ. ໂດຍໆ ຂອບໃຈ. ເຕັມທຸກຄົນ 200,000 ຄືນ 200,000 ເປັນຂອງຄົນຈີນນະ. ຢູ່ບ່ອນໃດກໍເຕັມເດີທຸກຄົນ ຢູ່ໂພນໂຮງນີ້ບໍ່ທຳມະດາ ຫ້ອງຫຼາຍ ຫຼາຍບ້ານພັກເຕັມເນາະ. ເຮົາມາແຖວນີ້ກໍເກືອບເຕັມ ຍັງເຫຼືອຫ້ອງດຽວນີ້. ດຽວແລ້ວບໍ່? ດຽວແລ້ວບໍ່? ແລ້ວ. ເອີ ໂອເຄ. ຄົນຈີນມັນກໍໃຈດີ ຖາມກິນບໍ່ເຂົ້າ ອັນນັ້ນນີ້. ເນາະ ຫ້ອງພັກ ພັກໄປບ່ອນໃດ ລົດແບັດເບິດແດ່ ບໍ່ມີທາງເລືອກ. ມາພັກຂອງຄົນຈີນນີ້ ພໍດີແບັດເບິດຢູ່ນີ້ ຂຶ້ນມາກໍຂຶ້ນມາຄ່ອຍຊ້ຳ ຈູງລົດຂຶ້ນມາເລີຍ. ອ້າວ ກໍຊິພັກຜ່ອນກັນທຸກຄົນ ບັດນີ້ ມື້ອື່ນຍັງເດີນທາງໄປວັງວຽງຕໍ່ເດີ. ເຈີກັນທີ່ວັງວຽງທຸກຄົນ. ຖືວ່າຊ່ວງນີ້ກໍເປີດປະສົບການເຮົາ.